ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບສະພາທຸລະກິດມາເລເຊຍປະຈຳລາວ, ສະຫະພັນອຸດສາຫະກຳກົນຈັກວິສະວະກຳມາເລເຊຍ ໄດ້ຈັດກອງປະຊຸມພົບປະລະດັບສູງທຸລະກິດລາວ-ມາເລເຊຍ ທີ່ກົວລາລຳເປີ ມາເລເຊຍ ໃນເດືອນພຶດສະພາ ປີ 2025. ໃນໄລຍະການເດີນທາງຢ້ຽມຢາມມາເລເຊຍຢ່າງເປັນທາງການ ແລະ ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 46 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ ລະຫວ່າງວັນທີ 25 ເຖິງວັນທີ 27 ພຶດສະພາ 2025 ທີ່ຜ່ານມາ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດກ່າວມີຄຳເຫັນຕໍ່ກອງປະຊຸມພົບປະລະດັບສູງທຸລະກິດລາວ-ມາເລເຊຍ. ຝ່າຍລາວນຳໂດຍທ່ານ ອຸເດດ ສຸວັນນະວົງ ປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ພ້ອມດ້ວຍຄະນະທຸລະກິດຈຳນວນ 31 ທ່ານ ຈາກຂະແໜງການຄ້າ, ພະລັງງານ, ບໍ່ແຮ່, ຂົນສົ່ງ, ການລົງທຶນ, ອຸດສາຫະກຳ, ທະນາຄານ, ກະສິກຳ, ອາຫານ ແລະ ການທ່ອງທ່ຽວ. ຝ່າຍມາເລເຊຍນຳໂດຍທ່ານ ແມັກນັນບຸນ ປະທານສະຫະພັນອຸດສາຫະກຳກົນຈັກ ແລະ ວິສະວະກຳມາເລເຊຍ. ນອກນີ້, ພາຍໃນງານຍັງມີຜູ້ເຂົ້າຮ່ວມຈາກພາກລັດຂອງລາວ ແລະ ມາເລເຊຍເຂົ້າຮ່ວມ 180 ກວ່າທ່ານ. ກອງປະຊຸມໃນຄັ້ງນີ້ແມ່ນໄດ້ຈັດຂຶ້ນເພື່ອເປັນໂອກາດໃນການຮັດແໜ້ນສາຍພົວພັນທາງດ້ານການຄ້າ, ດຶງດູດການລົງທຶນ ແລະ ການຄ້າຂາຍລະຫວ່າງສອງປະເທດ. ພ້ອມນັ້ນຍັງເປັນການເປີດໂອກາດໃຫ້ກັບນັກທຸລະກິດຂອງທັງສອງປະເທດ ໄດ້ມີໂອກາດໃນການພົບປະແລກປ່ຽນໃນຂະແໜງການຄ້າ, ພະລັງງານສະອາດ, ບໍ່ແຮ່, ອຸດສາຫະກຳ, ການບໍລິການ, ອາຫານຮາລານ, ການຂົນສົ່ງ, ກະສິກຳ, ທ່ອງທ່ຽວດິຈິຕອນ ແລະ ອື່ນໆ. ພ້ອມທັງເປັນເວທີໃຫ້ແກ່ບັນດານັກລົງທຶນຈາກມາເລເຊຍທີ່ມີຄວາມສົນໃຈຢາກມາລົງທຶນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບຮູ້ກ່ຽວກັບໂອກາດ ແລະ ນະໂຍບາຍການລົງທຶນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ